ໄປລີ. ໂອ້ຍ ຕາດີໂຕນເນາະພີ່ນ້ອງເອີຍ ຢາກພໍ້ໜ້າລູກກໍບໍ່ໄດ້ພໍ້. ນ້ອງຊື້ຂະໜົມຊື້ມາຫຍັງໃຫ້ລູກ ເຂົາກໍບໍ່ໃຫ້ເອົາໃຫ້. ເຂົາບໍ່ໃຫ້ເອົາໃຫ້ເລີຍ. ແມ່ນ. ຢ້ານແບບວ່າເຈົ້າມາຍົວະເອົາລູກມານຳວ່າຈັກເນາະ. ແມ່ນ. ແລ້ວນ້ອງກໍເວົ້າໃສ່ເຂົາວ່າຢາກລ້ຽງ ນ້ອງກໍໃຫ້ເຂົາລ້ຽງ ແຕ່ວ່າບັດນ້ອງໄປຢາມມັນ ໃຫ້ນ້ອງພໍ້ໜ້າລູກກໍໄຄແດ່. ອ້າວ ເນາະ ໂອ້ ຫົວຫຍຸ້ງຫົວຍອງຢູ່ເນາະພີ່ນ້ອງເອີຍ. ເອົາ ເປີດຄລິບເປີດພາບມາຕອນນີ້ກະເດີເນາະພີ່ນ້ອງເອີຍ ເດີນທາງຂຶ້ນມາຮອດເຊໂປນແລ້ວພີ່ນ້ອງເອີຍ ຢູ່ບ້ານນ້ອງຫົວເພິ່ນເນາະພີ່ນ້ອງ. ເອົາ ມື້ນີ້ກະລົງຄລິບຊ້າແດ່ເດີເນາະພີ່ນ້ອງເອີຍ ພໍດີວ່າເດີນທາງມາເຊໂປນເລີຍເນາະພີ່ນ້ອງ. ວ່າໄລກໍບໍ່ໄດ້ແບະຊ້ຳ ບ້ານເທີມເນາະ ຂຶ້ນເຮືອນນ້ອງພັນເພິ່ນເນາະ ກໍບໍ່ໄດ້ແບະໄປສະແດງຄວາມຍິນດີນຳນ້ອງເພິ່ນຊ້ຳ. ກໍມື້ວານນີ້ກໍເຂົ້າໄປແລ້ວພີ່ນ້ອງເອີຍ ເພາະວ່າຝົນມັນກໍຕົກ ຢ້ານມາຄ່ຳແດ່ພີ່ນ້ອງເອີຍ ກໍໄດ້ຂຶ້ນມາເລີຍກັບອາຈານລາວເພິ່ນພີ່ນ້ອງ. ແຕ່ວ່າທາງອາຈານລາວຕາມເຂົ້າມານຳຫຼັງເນາະພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະພີ່ນ້ອງເອີຍ. ມາບັດນີ້ຫ້ອງນົງຫ້ອງນ້ຳເພິ່ນໃຊ້ງານໄດ້ແລ້ວເນາະ ບັດນີ້ເນາະນ້ອງເນາະ. ໂອ້ ພີ່ນ້ອງເອີຍ ເອົາ ພໍດີທັງບ່າວບຸນ ລຸງເຮີມ ບ່າວຈັນ ບ່າວເຜິ້ງ ບ່າວບຸນ ສາລະວັນ ກະອອກໄປແລ້ວເນາະພີ່ນ້ອງ ໄປວຽກໄປງານຕໍ່ເນາະ. ນັ່ງເກັດກິນໝາກເດືອຍກັນນີ້ແຫຼະພີ່ນ້ອງເອີຍ ຝົນຕົກເນາະ. ໃຄແຕ່ເຂົ້າມານີ້ຝົນບໍ່ຕົກມື້ນີ້ພີ່ນ້ອງເອີຍ. ຢູ່ເຊໂປນຝົນຕົກເລີຍນ້ອງເອີຍ ແຮງຄັບ. ສະບາຍດີ. ໂດຍ ສະບາຍດີ ສະບາຍດີ. ກວດ ເປັນໄດ ໄກ່ຊື້ໄດ້ຈັກໂຕລະ? ໄດ້ເກົ້າໂຕ. ໄດ້ເກົ້າໂຕ. ໂດຍ ໂຕຜູ້ສອງໂຕ. ໂຕຜູ້ສອງໂຕ. ຂັງໄວ້ຫັ້ນເບິດເລີຍບໍ່? ໂດຍ. ອັນຫຍາບໆກີ້ນີ້ບໍ່ໄດ້ແມ່ນໄກ່ເຈົ້າບໍ່? ໄກ່ເພິ່ນບໍ່? ໂດຍ. ໂອ້ ໄປຊື້ລົດເຂັນມາໃຫ້ນີ້. ອໍ ທາງບ່າວເຜິ້ງ. ຊື້ມາແຕ່ສະຫວັນພຸ້ນ ເຊໂນພຸ້ນເດ້ນີ້ເນາະ. ຢູ່ແຖວນີ້ບໍ່ຄ່ອຍເຫັນມີພີ່ນ້ອງເອີຍ. ກິນແລ້ວກະມາລຳບາກກວດອີກເນາະ. ມືດຟ້າມືດຝົນມາອີກແລ້ວພີ່ນ້ອງເອີຍ. ໃຄຢູ່ ມັນແຫ້ງເດ້. ຈັກໜ້ອຍຝົນຕົກມາອີກຈັກໜ້ອຍນີ້ກະປຽກເບິດເດ້ນີ້. ຄືຈະວ່າມີຂ່າວດີບໍ່? ໂດຍ. ຂ່າວດີເລື່ອງເຮືອນບໍ່? ໂດຍ. ທາງຜູ້ໃຫຍ່ທາງໃດ? ທາງ ສອງບ່າວບຸນສາລະວັນ. ບ່າວບຸນສາລະວັນເນາະ. ໂດຍ. ເພິ່ນຊິຕໍ່ເຕີມເຮືອນໃຫ້ບໍ່? ໂດຍ. ໂອ້ ດີ ດີ ດີເນາະ ດີອົກດີໃຈນຳພີ່ນ້ອງເອີຍ. ເພິ່ນມາແຈ້ງມີຈັກລ້ານ? 20 ລ້ານ. 20 ລ້ານ. ໂດຍ. ໂອ້ ກະເກືອບພໍພຸ້ນແຫຼະພີ່ນ້ອງເອີຍ. 20 ລ້ານ ຝາໄມ້ໂຊລາ ໃສ່ຝາໄມ້ໂຊລາເນາະ. ໂດຍ. ອີຫຍັງໃສ່ໃນກະສອບນີ້ເນາະ? ເຂົ້າ. ເຂົ້າ. ໂດຍ. ເຂົ້າເປືອກບໍ່ ຫຼືເຂົ້າສານ? ເຂົ້າເປືອກ ເພາະວ່າຮູດເຂົ້ານ້ຳຖ້ວມ. ໂອ້ ຮູດເຂົ້ານ້ຳຖ້ວມ. ໂດຍ. ໄປຮູດເບິດແລ້ວບໍ່ບັດນີ້? ໂດຍ ຍັງໜ້ອຍດຽວ. ເຈົ້າແຊັດບອກມື້ນັ້ນບໍ່ໄດ້ເຂົ້າມາຊ້ຳນ້ອງເອີຍ. ໂອ້ຍ ຂໍໂທດຫຼາຍໆ. ຫາໜໍ່ໄມ້ດູ. ຂໍໂທດຫຼາຍໆແມ່ ເຫັນທາງ FC ເພິ່ນຄອມເມັນເຂົ້າມາຢູ່. ໂອ້ຍ ນ້ອງຫົວ ອັນຫາໜໍ່ມົງໜໍ່ໄມ້ໄວ້ຝາກໃຫ້ບ່າວໄລຢູ່ ຄືບໍ່ເຂົ້າເອົາວ່າເນາະ. ພໍດີວ່າມັນຊິຄ່ຳແລ້ວ ຝົນກໍຢາກຕົກແດ່ ກໍເລີຍ ຢ້ານມັນຝົນຕົກລັດທາງ ກໍເລີຍບໍ່ໄດ້ເຂົ້າມາຊ້ຳ ຂໍໂທດຫຼາຍ ໆ. ໂດຍ ບໍ່ເປັນຫຍັງ. ນ້ອງເພິ່ນກໍຢາກໃຫ້ກິນ ພີ່ນ້ອງເອີຍ ໄປຫາແຕ່ເຊົ້າພຸ້ນແຫຼະເນາະ. ໂດຍ. ນ້ອງເພິ່ນແຊັດບອກມາເອົາຂອງຝາກເດີ ໜໍ່ໄມ້ວ່າຫາໄວ້ບັກຫຼາຍໆ ກໍບໍ່ໄດ້ເຂົ້າມາຊ້ຳເນາະ. ຄືຈັ່ງວ່າມື້ນັ້ນໄກ່ລັກໄຂ່ປະບໍ່? ຂ້ອຍເວົ້າຢູ່ ໄກ່ມັນ ໄອ້ຕ່ອຍຊິໄຂ່ແລ້ວ ຂ້ອຍເວົ້າຢູ່. ເຮັດແລ້ວບໍ່ຮັງນະ? ໂດຍ. ໃຊ້ປ້າໄປເບິ່ງໄປ ໄຂ່ ສີ່ໜ່ວຍ. ດີແລ້ວ ໄດ້ກຳໄລແລ້ວນີ້ຊັ້ນເນາະ. ມາແປັບດຽວກະ ອັນ ໄຂ່ແລ້ວພີ່ນ້ອງເອີຍ. ວ່າຊິຊື້ຫຍັງອີກໜຶ່ງໂຕ. ເງິນຍັງເຫຼືອຢູ່ບໍ່ເງິນນະ? ໂດຍ ຍັງເຫຼືອ 350,000 ແລະ ອ້າຍໃຫຍ່ໃຈດີເພິ່ນວ່າໃຫ້ເອົາໄວ້ແດ່ ລາວວ່າ. ອໍ ຊື້ເອົາໄວ້ ຄັນນັ້ນກະມັນຫຼາຍໂຕແລ້ວກະພໍລະ. ໂດຍ ເພາະວ່າລາວໂທມາບອກລາວວ່າ ຖ້າຢາກຊື້ໄວ້ ຊື້ອີກໜຶ່ງໂຕ ລາວວ່າພໍດີ 10 ໂຕ ລະເຫຼືອນັ້ນເອົາໄວ້ ເອົາໄວ້ຊື້ກິນ. ເອົາໄວ້ຊື້ຢູ່ຊື້ກິນນຳຫັ້ນແຫຼະ. ໂດຍ. ຊື້ຫົວຫອກອາຫານນຳ. ໃສ ເພິ່ນໄຂ່ຢູ່ຮັງໃດ? ຮັງພຸ້ນ ພຸ້ນເນາະ. ໂດຍ. ຜູ້ ພີ່ນ້ອງເອີຍ ໄກ່ແມ່ໃດໄຂ່ນະ? ແມ່ໂຕພຸ້ນ. ແມ່ໂຕລາຍຫັ້ນບໍ່? ແມ່ນ. ໂຕນີ້ກໍຊິໄຂ່ແລ້ວ ໂຕນີ້ກໍ ນີ້ ໂຕດຳນີ້ ໃຊ້ສະໄກ່ຜູ້. ໂອ້ ໂຕນີ້ ພຸ້ນເນາະ ກັບໂຕນີ້. ໄກ່ຜູ້ຫາຊິໄດ້ແຕ່ສອງໂຕນີ້ບໍ່? ໂດຍ ພໍແລ້ວສອງໂຕ. ມັນຕ້ອງຫາຜູ້ໃຫຍ່ໆນຳເນາະ ມັນມີແຕ່ໄກ່ຜູ້ແຈ້ ມັນໄດ້ລູກອອກມາ ມັນກໍຊິໂຕນ້ອຍນະ ບັດນີ້ ຈາກໄກ່ແມ່ບັກໃຫຍ່ໄດ້ລູກນ້ອຍໆນະບັດນີ້ ແຕ່ກໍແຜ່ຢູ່ດອກພີ່ນ້ອງເອີຍ ໄກ່. ເຈົ້າຊື້ນະເກົ້າໂຕບໍ່? ຊື້ມາສອງໂຕ. ສອງໂຕ. ໂດຍ ໂຕຜູ້ ແລະ ໂຕແມ່. ທັງເບິດຫາຊິໄດ້ເກົ້າໂຕ. ໂດຍ. ເພິ່ນຂາຍໂຕເທົ່າໃດ? ໂຕ 150,000. ໂຕ 150,000. ໂດຍ. ເອົາອີກໂຕໜຶ່ງໃຫ້ມັນຮອດ 10 ເນາະ. ໂດຍ. ແຕ່ເຂົາເຈົ້າຍັງຈັບບໍ່ໄດ້. ຍັງຈັບບໍ່ໄດ້. ມື້ວານນີ້ຫາກໍຈັບໄດ້ໜຶ່ງໂຕ. ໝ່ອງເຮົາໄປເບີກ ໄປບອກເພິ່ນຫັ້ນບໍ່? ແມ່ນ ນີ້ໝ່ອງ ໄກ. ເຮືອນໂຕທີ່ເຮົາໄປສັ່ງເພິ່ນເດ້? ບໍ່ໄດ້ເອົາໄປຊື້. ນີ້ນະ ຢູ່ໃນນີ້ນະ. ໂຕໃດ? ໝ່ອງຂ້າມໄອ້ອັນນີ້ໄປໜ້ອຍໜຶ່ງຫັ້ນນະ. ເຮືອນຫຼັງນີ້ແຫຼະ. ເຮືອນທີ່ເຮົາເຂົ້າໄປຖາມລາວຫັ້ນຕະບະ? ແມ່ນ. ເຮືອນທີ່ບ່າວໄລສັ່ງຫັ້ນນະ. ບໍ່ໄດ້. ໂຕນອກນະບໍ່ໄດ້ອອກໄປເລີຍ? ບໍ່ ເພາະວ່າເຂົາເຈົ້າຂາຍແພງໂພດ. ແມ່ນ ໂຕໃຫຍ່ຫັ້ນ ແມ່ນ ເຂົາຢາກໄດ້ 200,000 ກໍບໍ່ກ້າຊື້. ບໍ່? ແມ່ນ ກໍເບິດແລ້ວຕິ ກໍ 200,000 ເງິນເຫຼືອ 300,000 ປາຍ. ແມ່ນ ໄກ່ຊ່ຳນີ້ເຂົາຢາກໄດ້ 170,000 180,000 ໂຕແມ່ກໍຊື້ບໍ່ໄດ້. ແລ້ວມັນດຶ້ງມັນຫຍັງ ແລ້ວກໍເຮົາກໍເສຍຫຍ້າໝ່ອງນີ້ ກໍເກືອເຂົ້າຢູ່ໜ້ານີ້. ໂດຍ ເວລານັ້ນໃຫ້ປ່ອຍມັນອອກມາຍ່າງນຳ. ໂດຍ. ຄັນຂັງຫຼາຍເປັນເປ້ຍເປັນລອຍເດ້. ໂດຍ ກໍຢາກປ່ອຍຢູ່ ແຕ່ຢ້ານຕິດຜັກ ເພາະວ່າໄກ່ຢູ່ລຸ່ມຫັ້ນມັນຕາຍເບິດ. ຕາຍແລ້ວບໍ່? ແມ່ນ. ເຮືອນເຂົາເຈົ້າມັນຕິດຜັກ. ເອົານ້ຳເອົາຫຍັງໃຫ້ມັນຢູ່ບໍ່? ໂດຍ. ໃຊ້ນ້ຳຢູ່ພຸ້ນ. ໂອ້ຍ ປູກເບິດແລ້ວເດີ. ຍັງ. ຍັງຢູ່ບໍ່? ຍັງ. ຍັງຢູ່ເນາະ. ເອົາ ຈັກໜ້ອຍກໍໄດ້ກຳໄລແຫຼະ ໄຂ່ລະສີ່ໜ່ວຍລະ. ເຫັນທາງປະຕູມາວ່າ ເອົ້າ ໄຂ່ແລ້ວ ເອົ້າ ວ່າ ໄດ້ກຳໄລແລ້ວຊະວ່າ. ເອົາເນາະ ເລື່ອງນ້ຳເລື່ອງໃນນີ້ຍັງບໍ່ທັນມີມາເນາະ. ໂດຍ. ຍັງງຽບຢູ່ພີ່ນ້ອງ ແຕ່ວ່າມີງົບເຮັດເຮືອນມາ ງົບຝາເຮືອນມາແລ້ວເນາະ. ໂດຍ. ເອົາໂຕນີ້ກໍ ເຮືອນນີ້ກໍຖືວ່າສຳຄັນຢູ່ເນາະ ສຳຄັນຢູ່ພີ່ນ້ອງເອີຍ. ຊ່ວງນີ້ກໍເລີ່ມຊິເຂົ້າໜ້າໜາວແລ້ວແຫຼະພີ່ນ້ອງເອີຍ ໜ້າໜາວເຂົ້າມາແລ້ວ ກໍລົມມານີ້ກໍເຢັນຈ້ອຍໆແລ້ວ ມັນເປັນປ່ອງເປັນຫຍັງຢູ່ ເຮືອນເພິ່ນນີ້ກະ ຝົນຕົກຟ້າລົງນີ້ກະມັນພະນີ້ປຽກເນາະ. ໂດຍ. ມື້ໃດຊິໄປຢ້ຽມພໍ່ຊະ? ຍັງບໍ່ຮູ້ວ່າອາທິດໜ້າວ່າຊິໄປ. ອາທິດໜ້າ. ໂດຍ. ໃຜຊິພາໄປ? ກໍຍັງບໍ່ຮູ້. ຍັງບໍ່ຮູ້. ໂດຍ. ມື້ນັ້ນກະຊິໄປເອງ ຈ້າງລົດເອົາໄປກັບ. ຈ້າງລົດເອົາໄປກັບເນາະ. ໂດຍ. ໄປຢ້ຽມເພິ່ນເບິ່ງ ມື້ໃດວ່າງໆກໍໄປ. ໄປເບິດສອງບໍ່? ໂດຍ. ໄປກໍຕ້ອງໄປກັບແມ່ນຳແຫຼະເນາະ. ໂດຍ. ເພາະວ່າທາງແມ່ເພິ່ນເຄີຍໄປແຫຼະ. ສະອາດສະອ້ານໃນເຮືອນລາວ ພີ່ນ້ອງເອີຍ ແປນລາວກວດ. ອາຈານລາວກໍວ່າຊິເຂົ້າມາຢູ່ ຍັງບໍ່ເຫັນຢູ່ ຈັກເພິ່ນໄປທາງໃດ. ມື້ໃດເພິ່ນຊິມາດຳເນີນການເຮືອນຊານ? ເຂົາຂຶ້ນໄປຮອບໜ້າ. ເພາະວ່າວັນທີ 15 ນີ້ເຂົາຊິເມືອເດ້ ວັນເກີດລູກສາວບ່າວບຸນສາລະວັນ. ໂອ້ ວັນ ເກີດລູກສາວຈັກລູກຊາຍ. ລາວມີລູກສາວກັບລູກຊາຍ ຈັກຊິແມ່ນຜູ້ນ້ອຍຫຼືຜູ້ໃຫຍ່. ບ່າວໄລກໍຍັງບໍ່ໄດ້ຖາມເພິ່ນ. ອໍ ຄືເພິ່ນກັບຂຶ້ນມາກ່ອນເນາະ. ໂດຍ. ມື້ນີ້ວັນທີເທົ່າໃດມື້ນີ້? ວັນທີ 13. 13 14 15 ອໍ. ມື້ອື່ນມື້ຮື ມື້ຮືນີ້ລາວລົງບໍ່? ໂດຍ. ຫຼືວ່າລາວລົງມື້ອື່ນບໍ່? ມື້ຮື ວັນທີ 15. ອໍ ລົງວັນທີ 15. ວັນທີ 16 ວັນເກີດລູກ. ອໍ ໂດຍ ໂດຍ. ໄວເດ້ປີ ເດືອນນີ້ພີ່ນ້ອງ ຄືຈັ່ງວ່າແປັບໆໆໆ ຊິສິ້ນເດືອນອີກແລ້ວນີ້. ໂອ້ຍເນາະ ໄວຂະໜາດເດີ ຫາເງິນຍັງບໍ່ທັນໄດ້ອີ່ຫຍັງຢູ່ ຊິສິ້ນເດືອນແລ້ວ. ປັບໆ ຊິສິ້ນເດືອນອີກແລ້ວ. ເພິ່ນເອົາມາໃຫ້ສອງໂຕມື້ນັ້ນຕິ? ມື້ໃດ? ມື້ອັນ ເພິ່ນເອົາມາໃຫ້ມື້ໃດ ໄກ່ສອງໂຕ ມື້ວານ. ໄກ່ໂຕໃດ? ໄກ່ທີ່ເຈົ້າຊື້. ຊື້ຫັ້ນ ໂຕຜູ້ໂຕໜຶ່ງ ໂຕແມ່ໂຕໜຶ່ງ. ໂຕຜູ້ ມັນຄືເຫງົາແທ້ໂຕນີ້ ເຮັດໂຕຈູດຢູ່ ໂຕຜູ້ນີ້. ໂຕຜູ້ນີ້ແມ່ນໂຕຜູ້ຂອງອ້າຍ ລາວມາຂາຍ. ອໍ ອັນໂຕອັນເຫຼືອງໆ ໂຕຄໍຍຶດທູ່ຫັ້ນນະ. ຄືຈັ່ງວ່າເພິ່ນຊິເຫງົາແທ້. ໂອ້ ຂ້ອຍລືມຊື້ຢານັ້ນມາໃຫ້ເຈົ້າ. ນະ ແຊ່ ໂຕແມ່ໂຕນີ້ເຂົາຈັບມາມື້ວານນີ້ ມື້ເຊົ້ານີ້ເຂົາເອົາມາສົ່ງ. ໂຕນີ້ບໍ່? ໂຕລະ 150,000 ບໍ່? ໂຕນັ້ນ ບໍ່? ໂຕນັ້ນ. ອັນນີ້ບໍ່ ໂຕລະ 150,000 ນະ? ໂຕນັ້ນຍັງບໍ່ໄດ້ຖາມເຂົາເຈົ້າ ເຂົາເຈົ້າເອົາມາສົ່ງມື້ເຊົ້ານີ້. ໜ້າຈະໄດ້ປະມານ 130,000 140,000 ປະມານ. ໂຕເຫຼືອງນີ້ 150,000 ບໍ່? ໂດຍ. ຄືເຫງົາແທ້ເນາະ ເປັນຕາລອດຢູ່ບໍ່ ນ້ອງຫົວ? ຍັງບໍ່. ເພິ່ນເອົາມາໃຫ້ມື້ເຊົ້ານີ້ບໍ່ ຫຼືວ່າມັນ ມື້ ຫຼືວ່າມັນ ສອງສາມມື້ແລ້ວ ຫຼືວ່າມັນຢ້ານບໍ່ເນາະ? ມັນຕີກັນຕະຫຼອດກັບໂຕນີ້. ບໍ່? ແຕ່ທຳອິດອອກເຂົາ ຕີກັບໂຕຜູ້ນີ້ບໍ່? ແມ່ນ. ຈັກວ່າມັນຕຳເລື່ອຍໄກ່ຜູ້ແຈ້ໂຕນີ້ ບໍ່ແພ້ ບໍ່ແພ້ໂຕຜູ້ໂຕນີ້ ໂຕນັ້ນບໍ່ແພ້ໂຕຜູ້. ໂອ້ ມັນແນວມັນໄດ້ ເບິ່ງແນ່ເລື່ອຍມັນນະ ຈັກວ່າຕຳເລື່ອຍໄປຈັກ ຄືຈັ່ງວ່າເຫງົາ ໄກ່ຕຳເລື່ອຍນີ້ມັນຢາກເຫງົາເອີຍ ນ້ອງເອີຍ. ໄກ່ໂຕນັ້ນມັນຍັງນ້ອຍໆໜຶ່ງເດ້ນະ ໄກ່ຫາຊິໃຫຍ່ເດ້ ຕຳເລື່ອຍໄກ່ແຈ້ນີ້ແຫຼະບໍ່ຈັກ. ຄືຈັ່ງວ່າຄໍຍຶດຕຸບທູຢູ່ບັດນີ້. ເປັນຕາລອດຢູ່ບໍ່ເຈົ້າວ່າ? ຫາ ຄືຢູ່ບໍ່? ຊົງຢູ່ບໍ່? ຊົງລອດຢູ່ບໍ່? ຫຼືວ່າມັນຢ້ານບໍ່ເນາະ? ຄືຈັ່ງວ່າໜ້າກໍເດືອງໆ ຊີດໆເຂົ້າບັດນີ້. ອັນຖາມແດ່. ໂດຍ. ເຈົ້າເກີດປີໃດເດືອນໃດ? ເກີດເດືອນ 4 ປີ 2007. ເກີດເດືອນ 4 ປີ 2007. ແມ່ນ. ວັນຫຍັງ? ວັນພະຫັດ. ວັນພະຫັດ. ໂດຍ. ເດືອນ 4 ກໍພຸ້ນລະ ຍັງອີກຫຼາຍເດືອນຢູ່ເດ້ ຈັ່ງຊິຮອດວັນເກີດນີ້ເນາະ. ໂດຍ. ກໍເຄີຍຈັດງານວັນເກີດຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ໂດຍ. ຄິດຢາກຈັດຢູ່ບໍ່? ກໍຄິດຢູ່. ມີທັງຜູ້ໃຫຍ່ໃຈດີເພິ່ນໃຫ້ຖາມວ່າ ນ້ອງເກີດວັນຫຍັງ ເດືອນຫຍັງເນາະ? ເກີດເດືອນ 4 ວັນທີ 7 ເນາະ. ໂດຍ. ແມ່ນບໍ່? ເດືອນ 4 ວັນທີ 7 ວັນພະຫັດ. ເດືອນ 4 ວັນທີ 7 ວັນພະຫັດ. 2007. ບໍ່ ເອົາແຕ່ວ່າເດືອນ 4 ວັນທີ 7 ເນາະ. ໂດຍ. ອັນເດືອນທີ່ເກີດນ້ອງເພິ່ນ ພີ່ນ້ອງເອີຍ ເດືອນ 4 ວັນທີ 7. ທາງຜູ້ໃຫຍ່ເພິ່ນໃຫ້ຖາມເນາະ ຈັກວ່າເພິ່ນ ຊິມີເຊີພົງເຊີໄພຢູ່ບໍ່ຈັກແຫຼະ. ທາງບ່າວໄລກໍຍັງບໍ່ຮູ້ ແຕ່ວ່າເພິ່ນໃຫ້ຖາມເນາະ. ໂດຍ. ຖາມ ກໍຍັງດົນ ທາງນ້ອງຫົວເພິ່ນນີ້ເດີວ່າເນາະ ວ່າເກີດວັນຫຍັງເດືອນຫຍັງເນາະ. ກະຮູ້ແລ້ວບັດນີ້ເນາະ ເດືອນ 4 ວັນທີ 7. ໂດຍ. ເອົາ ລໍລຸ້ນເບິ່ງວ່າຊິມີຫຍັງມາເນາະ. ຍັງດົນເພື່ອຊິຮອດວັນເກີດ. ເອົາ ກະບໍ່ແນ່ແຫຼະ ບາງເທື່ອເພິ່ນເຊີໄພລ່ວງໜ້າກໍມີເນາະ ເພາະວ່າມັນດົນເກີນເດ້. ໂດຍ. ເພາະວ່າເຈົ້າຍັງບໍ່ເຄີຍຈັດວັນເກີດຈັກເທື່ອເນາະ. ບໍ່ເຄີຍ ຕັ້ງແຕ່ເກີດມາບໍ່ເຄີຍ ຄືກັນ ຈັດວັນເກີດ. ກໍພຸ້ນແຫຼະ ຖ້າຈັດເອົາບາດດຽວພຸ້ນແຫຼະ. ຈະຮູ້ຢູ່ແຕ່ວ່າຖ້າຈັດເອົາບາດດຽວ ຮູ້ຢູ່ບໍ່? ບໍ່ຮູ້ ບໍ່ຮູ້. ເອົ້າ ກໍມື້ຕາຍຫັ້ນນະ ຈັດບາດດຽວເລີຍຂ້ອຍນະ. ບໍ່ໄດ້ຈັດດອກວັນກົງວັນເກີດຄືໝູ່ນະ ກະເຮົາບໍ່ເຄີຍຈັດນະ ກະຄືຢາກຈັດຢູ່ເນາະ ແຕ່ກະເຮົາມັນບໍ່ເຄີຍຫັ້ນນະ. ຖ້າວ່າລູກຢູ່ນຳນ້ອງກໍຢາກຈັດວັນເກີດລູກ ແຕ່ວ່າລູກຢູ່ນຳຜົວແລ້ວ. ລູກເກີດວັນຫຍັງເດືອນຫຍັງ? ເກີດວັນທີ 7 ຄືກັນ ເດືອນ 2 ເດືອນ 2 2023. 2023 ມື້ນີ້ 2025 ບໍ່ ປີ 23 24 25 ຫາຊິໄດ້ 2 ປີປາຍບໍ່? ໂດຍ. ລາວເກີດວັນທີ 7. ລູກບໍ່ໄດ້ຢູ່ນຳຊ້ຳເນາະ. ເຈົ້າກໍໄດ້ໄປຢ້ຽມໄປຢາມເພິ່ນຢູ່ບໍ່? ກໍໄປຢ້ຽມຢູ່ ແຕ່ເພິ່ນບໍ່ໃຫ້ພໍ້. ເພິ່ນບໍ່ໃຫ້ພໍ້. ໂດຍ. ເອົ້າ ຄືວ່າບໍ່ໃຫ້ ຖ້າເພິ່ນເຫັນນ້ອງຫັ້ນຂຶ້ນມາ ແລ້ວອຸ້ມຂຶ້ນເຮືອນເລີຍ. ບໍ່ໃຫ້ເຫັນໜ້າລູກ ບໍ່ໃຫ້ເຫັນໜ້າລູກເລີຍ. ແມ່ນ. ບັດເຮົາຊິຂຶ້ນເຮືອນເຂົາເຈົ້າ ຢ້ານຄະລຳ ເຂົາເຈົ້າຢາກໄດ້ຮີດ ເຮົາບໍ່ມີ. ເພິ່ນລະກີດກັນເນາະ. ໂດຍ. ກີດກັນບໍ່ໃຫ້ລູກພໍ້ ບໍ່ໃຫ້ແມ່ກັບລູກພໍ້ກັນເລີຍນີ້ເນາະ. ແມ່ນ. ແຕ່ກີ້ກໍຢູ່ກັບເຈົ້າບໍ່ ແຕ່ກີ້ນະ? ໂດຍ. ຕອນປະກັນຫັ້ນ ລູກຫັ້ນຢູ່ນຳນ້ອງ. ແລ້ວນ້ອງໄປເຮັດວຽກ ແລ້ວໃຫ້ແມ່ລ້ຽງ ແລ້ວບັດນັ້ນຜົວມາລັກເອົາ ເຂົາມາເອົາ ຂຶ້ນມາເອົາເທິງເຮືອນເລີຍ. ຂຶ້ນມາເອົາຢູ່ເທິງເຮືອນ. ເອົ້າ ແມ່ນ ເພິ່ນຂຶ້ນເຮືອນເຈົ້າແລ້ວເພິ່ນບໍ່ຜິດບໍ່? ເຮືອນນ້ອງກໍມີຮີດຄືກັນ ແຕ່ເຂົາເຈົ້າລັກເອົາ. ເຂົາເວົ້າວ່າ ຕອນນ້ອງໄປຢູ່ວຽງຫັ້ນ ກໍເວົ້າວ່ານ້ອງເມືອມື້ໃດໃຫ້ນ້ອງໄປເອົາຄືນ ແລ້ວວັນນັ້ນນ້ອງເມືອລະ ເຂົາບໍ່ໃຫ້. ເຂົາບໍ່ໃຫ້. ແມ່ນ. ແຕ່ທາງອັນ ເພາະວ່າເຂົາບໍ່ຢ້ານເຮົາເດ້ ເຮົາບໍ່ມີຫຍັງ ເຂົາພັດມີ. ເພິ່ນບັດມີເນາະ. ແມ່ນ. ເພິ່ນຄືວ່າແຫຼະພີ່ນ້ອງເອີຍ ຄົນມີເວົ້າຫຍັງມັນກະເໜືອເຮົາເບິດແຫຼະເນາະ. ແມ່ນ. ເພາະວ່ານ້ອງຫັ້ນມີແຕ່ແມ່ ພໍ່ກໍຕິດຄຸກ ເຂົາເລີຍບໍ່ຢ້ານຫຍັງ. ເພິ່ນວ່າແນວໃດເຮົາກໍຄິດຢ້ານເບິດແຫຼະເນາະ. ເອົາ ຈັ່ງໃດກໍສູ້ໆເນາະ. ໂດຍ. ພຸ້ນແຫຼະ ບັດເພິ່ນໃຫຍ່ພຸ້ນແຫຼະ ເພິ່ນກໍມາ ເພິ່ນກໍຊິຖາມຫາເອງດອກ ພໍ່ແມ່ຢູ່ໃສເນາະ. ຕອນນີ້ກໍອົດເອົານີ້ນະ ເຮັດຈັ່ງໃດຊະເພິ່ນບໍ່ໃຫ້ພໍ້. ຄັນໄປຫານີ້ເພິ່ນບໍ່ໃຫ້ພໍ້ເລີຍເນາະ. ຕັ້ງແຕ່ມານີ້ເຈົ້າໄປຫາເພິ່ນຈັກເທື່ອລະ? ຫຼາຍເທື່ອແລ້ວ. ຫຼາຍເທື່ອແລ້ວ ແຕ່ກໍບໍ່ພໍ້ໜ້າລູກ. ຄັນເຫັນເຈົ້ານີ້ເພິ່ນອຸ້ມຂຶ້ນເທິງເລີຍ. ແມ່ນ. ຖ້າວ່າບໍ່ໄດ້ອຸ້ມຂຶ້ນເທິງລະ ເຫັນນ້ອງຂຶ້ນໄປລະ ອຸ້ມໃຫ້ໄປຫຼິ້ນ ໄປລີ້. ໂອ້ຍ ຕາດີໂຕນເນາະພີ່ນ້ອງເອີຍ ຢາກພໍ້ໜ້າລູກກໍບໍ່ໄດ້ພໍ້. ນ້ອງຊື້ຂະໜົມຊື້ມາຫຍັງໃຫ້ລູກ ເຂົາກໍບໍ່ໃຫ້ເອົາໃຫ້. ເຂົາບໍ່ໃຫ້ເອົາໃຫ້ເລີຍ. ແມ່ນ. ຢ້ານແບບວ່າເຈົ້າມາຍົວະເອົາລູກມານຳວ່າຈັກເນາະ. ແມ່ນ. ແລ້ວນ້ອງກໍເວົ້າໃສ່ເຂົາວ່າຢາກລ້ຽງ ນ້ອງກໍໃຫ້ເຂົາລ້ຽງ ແຕ່ວ່າບັດນ້ອງໄປຢາມມັນ ໃຫ້ນ້ອງພໍ້ໜ້າລູກກໍໄຄແດ່. ອັນນີ້ບັດບໍ່ໃຫ້ພໍ້ເລີຍເນາະ. ແມ່ນ. ໂອ້ຍ ພີ່ນ້ອງ ຕອນລູກຢູ່ນຳນ້ອງຫັ້ນ ນ້ອງບໍ່ໄດ້ກີດກັນ. ເພິ່ນຢາກມາກໍໃຫ້ມາເນາະ. ເພິ່ນຄິດຮອດລູກ ເພາະວ່າຕ່າງຄົນກໍຕ່າງລູກຄືກັນ. ຄິດຮອດລູກກໍມາຫາລູກໄດ້ ນ້ອງ ຄິດຮອດກໍມາຫາເນາະ ບໍ່ໄດ້ກີດກັນ. ອັນນີ້ບັດເພິ່ນເອົາເມືອຢູ່ນຳ ບັດກີດກັນເລີຍ. ແມ່ນ. ຄືເດັກນ້ອຍເພິ່ນກໍຍັງບໍ່ຮູ້ດອກວ່າໃຜເປັນແມ່ນີ້ເນາະ ເພິ່ນບໍ່ຈື່ຊ້ຳບໍ່ຈັກ. ບໍ່ຈື່. ເພາະວ່າເຂົາບໍ່ໃຫ້ເຫັນຮອດໜ້ານ້ອງເດ້. ຕອນນັ້ນຫັ້ນ ທຳອິດນ້ອງໄປຢາມຫັ້ນ ລູກນ້ອງຫັ້ນຈື່ຢູ່ນ້ອງ ແຕ່ເຂົາບໍ່ໃຫ້ເຫັນໜ້າ. ລູກຫັ້ນຢາກລົງຢູ່ ນ້ອງຢູ່ຕາລາງເດ້ ລູກເພິ່ນຢູ່ເທິງເຮືອນ. ເພິ່ນແນມມັນ ລູກກໍໄຫ້ຢາກລົງ. ແຕ່ວ່າໄປຫາເພິ່ນ ເພິ່ນກໍເວົ້ານຳ ເພິ່ນກໍອັນນັ້ນນຳຢູ່ບໍ່? ໄປ ຜົວເກົ່າເຈົ້ານະ? ບໍ່. ຫຼືວ່າເພິ່ນບໍ່ໄດ້ຢູ່ບໍ່? ບໍ່ ທາງເພິ່ນໄປວຽກບໍ່ ຜົວເຈົ້າ ຫຼືວ່າເພິ່ນ ຢູ່ເຮືອນ? ຢູ່ເຮືອນ. ໂດຍ ແຕ່ແມ່ເຂົາຫັ້ນບໍ່ໃຫ້ເຫັນ. ແມ່ເຂົາບໍ່ໃຫ້ເຫັນ ທັງແມ່ຍ່າບໍ່ ຫຼືວ່າທັງ ແມ່ນ ທັງແມ່ຍ່າ. ອໍ ທັງແມ່ຍ່າບໍ່ໃຫ້ເຫັນເນາະ. ໂດຍ ຜົວນ້ອງຫັ້ນຟັງແມ່ເດ້. ແມ່ບໍ່ໃຫ້ນ້ອງພໍ້ໜ້າລູກ ເຂົາກໍບໍ່ໃຫ້ພໍ້. ໂອ້ຍເນາະ ພີ່ນ້ອງ ເອົາ ເຮັດແນວໃດຊະ ມີແຕ່ພຸ້ນລະ ຖ້າເພິ່ນໃຫຍ່ພຸ້ນລະ ຄົນໃນບ້ານເພິ່ນກໍຊິບອກດອກວ່າແມ່ເພິ່ນຢູ່ໃສ ຢູ່ບ້ານໃດເນາະ. ໂດຍ ເພິ່ນກໍຊິມາຫາເອງດອກ ເພິ່ນໃຫຍ່ເພິ່ນກໍຊິຮູ້ເອງດອກ. ນ້ອງກໍມີຢູ່ ພີ່ນ້ອງຢູ່ພຸ້ນ ມີແຕ່ແຊັດມາຖາມພີ່ນ້ອງວ່າ ລູກນ້ອງສະບາຍດີບໍ່? ແລ້ວເຂົາກໍວ່າສະບາຍດີ. ນ້ອງກໍໄດ້ແຕ່ຖາມພີ່ນ້ອງຫັ້ນລະ. ໄດ້ແຕ່ຖາມຂ່າວຈາກພີ່ນ້ອງເນາະ. ໂດຍ ໄປຫາເພິ່ນກໍບໍ່ໃຫ້ພໍ້ ພີ່ນ້ອງເອີຍ. ເອີຍເນາະ ໄປເຂົ້າຮົ່ມພຸ້ນໄປ ຝົນມາອີກລະ. ໂອ້ຍ ພີ່ນ້ອງເອີຍ ລະຖ້າເພິ່ນໃຫຍ່ພຸ້ນລະ ຈັ່ງ ຊື້ໜັງມາຝາກ. ຂອບໃຈ. ໂດຍ ເປັນໜັງທອດ ແບບມັນເປັນໜັງງົວບໍ່ ເປີດເບິ່ງດູ ແຊບຢູ່ເດ້. ທອດເອົາ ທອດກອບໆ ມັນຊິນົວກວ່າໜັງເຄັມ. ໂອເຄ ສາມີ ແຕ່ວ່າທາງອ້າຍກໍຊິໄດ້ອອກໄປວຽກໄປງານຕໍ່ກ່ອນ. ໂດຍ ຝົນຕົກອີກແລ້ວ. ໂດຍ ໂອ້ຍ ກິນແລ້ວແມ່ ຂອບໃຈຫຼາຍໆ. ກິນນີ້ກໍກິນແລ້ວເດີ ຂົ້ວຈິລໍເຮົາ ຂອບໃຈຫຼາຍໆແມ່ ມື້ໜ້າກ່ອນ. ຝົນຕົກມາອີກແລ້ວ. ໄປ ອ້າຍອອກປະເດີບັດນີ້ເດີ. ໂດຍ ໂຊກດີເດີ ສະບາຍດີເດີ. ໂດຍ ສະບາຍດີ. ໂດຍ ໄປ ພີ່ນ້ອງເອີຍ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ ລ່ຳລາແລ້ວເດີ ພີ່ນ້ອງເດີ ສະບາຍດີ.